Hello ມາຮຽນພາສາຈີນນຳກັນ. 你学习汉语难吗？ ເຈົ້າຮຽນພາສາຈີນຍາກບໍ່? 我会说一点点儿。 ຂ້ອຍເວົ້າພາສາຈີນໄດ້ໜ້ອຍໜຶ່ງ. 我不会说汉语。我不会说汉语。 ຂ້ອຍເວົ້າພາສາຈີນບໍ່ໄດ້. 请问你会说汉语吗？请问你会说汉语吗？ ຂໍຖາມແດ່ ເຈົ້າເວົ້າພາສາຈີນໄດ້ບໍ່? 你什么意思？你什么意思？ ເຈົ້າໝາຍຄວາມວ່າແນວໃດ? 你什么意思？我不太明白。我不太明白。 ຂ້ອຍບໍ່ຄ່ອຍເຂົ້າໃຈເລີຍ. 啊，我跟不上你。啊，我跟不上你。 ຮະ ຂ້ອຍຕາມເຈົ້າບໍ່ທັນ. 请你说慢一点儿。请你说慢一点。 ກະລຸນາເວົ້າຊ້າໆແດ່. 再说一遍可以吗？再说一遍可以吗？ ເວົ້າອີກຮອບໄດ້ບໍ່? 你听得懂吗？你听得懂吗？ ເຈົ້າຟັງເຂົ້າໃຈບໍ່? 我听不见。我听不见。 ຂ້ອຍຟັງບໍ່ໄດ້ຍິນ. 你在说什么？你在说什么？ ເຈົ້າກຳລັງເວົ້າຫຍັງ? 想 想 ຄິດ ຫຼືວ່າຢາກ. ຍົກຕົວຢ່າງຂໍ້ທີໜຶ່ງ 我想学汉语。我想学汉语。 ຂ້ອຍຢາກຮຽນພາສາຈີນ. ຂໍ້ທີສອງ 明天我想去学校看书。 ມື້ອື່ນຂ້ອຍຢາກໄປອ່ານໜັງສືຢູ່ໂຮງຮຽນ. ຂໍ້ທີສາມ 我想买一个杯子。我想买一个杯子。 ຂ້ອຍຢາກຊື້ຈອກແກ້ວໜຶ່ງອັນ. 你们学校有多少个学生？ ຢູ່ໂຮງຮຽນພວກເຈົ້າມີນັກຮຽນຈັກຄົນ? 你有多少个汉语老师？ ເຈົ້າມີອາຈານຄູຈັກຄົນ? 这个杯子多少钱？ ຈອກແກ້ວໂຕນີ້ລາຄາເທົ່າໃດ? 这个汉字怎么读？这个汉字怎么读？ ພາສາຈີນໂຕນີ້ອ່ານແນວໃດ? 你的汉语名字怎么写？你的汉语名字怎么写？ ຊື່ພາສາຈີນຂອງເຈົ້າຂຽນແນວໃດ? 这个汉字怎么写？这个汉字怎么写？ ພາສາຈີນໂຕນີ້ຂຽນແນວໃດ? 和 ວິທີໃສ່ 和. ຍົກຕົວຢ່າງຂໍ້ທີໜຶ່ງ 我和一个中国朋友和一个美国朋友。我有一个中国朋友和一个美国朋友。 ຂ້ອຍມີໝູ່ຄົນຈີນຄົນໜຶ່ງ ແລະ ຄົນອາເມລິກາຄົນໜຶ່ງ. ຂໍ້ທີສອງ 我家有三口人，爸爸妈妈和我。我家有三口人，爸爸妈妈和我。 ຄອບຄົວຂອງຂ້ອຍມີສາມຄົນ ພໍ່ ແມ່ ແລະ ຂ້ອຍ. ຂໍ້ທີສາມ 桌子上有一个电脑和一本书。 ເທິງໂຕະມີຄອມ ແລະ ປຶ້ມ. 去 去 ໄປ. 你去哪？你去哪？ ເຈົ້າໄປໃສ? 不 你吃不吃？ ເຈົ້າກິນບໍ່? 好 ດີ. 你好 ສະບາຍດີ. OK 谢谢大家 为了你关注我 ໂອເຄ ຂອບໃຈສຳລັບການຮັບຊົມ ແລະ ກົດໄລກົດຕິດຕາມເພື່ອເປັນກຳລັງໃຈ. ໂອເຄ ທຸກກຳລັງໃຈ ຂໍຂອບໃຈ. ສະບາຍດີ 再见.